ໝູກະທະນີ້ ຢາກໝູກະທະ ຄລິບໜ້າມີໃຫ້ເບິ່ງນະທຸກຄົນ. ຖ້າຄລິບນີ້ຮອດ 100,000 ວິວ ຊິພາເມຍໄປກິນໝູກະທະ. ໂອ້ ກໍຈະບໍ່ໄດ້ກິນ. ບ່າວໃໝ່ ຢູທູບເບີ ແລະ ນັກຕັດຕໍ່ເບີຕົ້ນໆ ຂອງໜອງເລິງຊິຕີ. ສົນໃຈຕິດຕໍ່ໂຄສະນາໂທມາໄດ້ທີ່ບ່າວໃໝ່ ໂທລະສັບ 020 7814 9507. ສະບາຍດີທຸກຄົນ ສະບາຍດີເບິດທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃໝ່ໜ້າຕີນຫວານ Channel ຄືເກົ່າເນາະທຸກຄົນ. ໂອເຄທຸກຄົນ ຄລິບນີ້ກະເວລາວ່າງໜ້ອຍໜຶ່ງເນາະທຸກຄົນ ເປັນຕອນແລງ ບັນຍາກາດຕອນແລງເນາະ ມານັ່ງອັດຄລິບ. ມື້ນີ້ເຮົາກະໄດ້ເຮັດໂຫສຸດເປັນທີ່ຮຽບຮ້ອຍເນາະທຸກຄົນ. ເຮົາກະບໍ່ໄດ້ຖ່າຍລົງຄລິບເລີຍເຮັດໂຫ ເຮົາມີແຕ່ເຮັດໄປເລື້ອຍໆເນາະ ກະຈົນສຸດໄດ້ດ້ານໜຶ່ງເນາະ ກະມາຖ່າຍໃຫ້ເບິ່ງເນາະທຸກຄົນ. ມື້ນີ້ກະຫາກະສຸດຕອນເຊົ້າເນາະ ຕອນແລງເຮົາກະໄດ້ຕັດໄມ້ເສັງໄຜ່ເນາະ ຫາກະຜ່າໄມ້ເສັງໄຜ່ແລ້ວລົດໜຶ່ງເນາະ ນີ້ ຜ່າກະແລ້ວ ກະເລີຍນັ່ງຈອດເຊົາເມື່ອຍເນາະ. ດຽວຊິພາທຸກຄົນໄປເບິ່ງໂຫທີ່ເຮົາເຮັດເນາະ. ນີ້ກະມາກັບພັນລະເຢເນາະທຸກຄົນ. ສຳບາຍດີ. ສຳບາຍດີ. ຊື່ຫຍັງ? ມືຊັອກໂກແລັດ. ຣີວິວມືຊັອກໂກແລັດ. ຊິພາທຸກຄົນມາເບິ່ງໂຫນາເຮົາເນາະ. ນີ້ ຕາເວັນກຳລັງຊິຕົກ ບັນຍາກາດດີແຮງເນາະ. ປະມານອີກສີ່ຫ້າມື້ ຫົກເຈັດມື້ກະຝົນມາເນາະທຸກຄົນ ຝົນພາຍຸມາເນາະ. ມີຂ່າວ ເຫັນຕາມເຟສນະເນາະທຸກຄົນ ຈົນສຸດພຸ້ນ ເປັນຫຼັກໄມ້ແກ່ນຢ່າງດີ ໄມ້ລ່ອນເນາະ. ອາຍຸນຳໃຊ້ປະມານ 10 ກວ່າປີນີ້ລະທຸກຄົນ ຈັ່ງໄດ້ປ່ຽນມັນ. ນີ້ຊິເປັນໄມ້ຈິກນີ້ເນາະ. ໂອ້ ນີ້ລະທຸກຄົນເອີຍ ສາເຫດທີ່ພວກເຮົາບໍ່ໄດ້ລົງຄລິບສະໝ່ຳສະເໝີກະ ເວລາມັນບໍ່ຢາກພໍເນາະ. ເຮົາກະຊິຖ່າຍຄລິບທັງເຮັດນຳກະມັນແບບບໍ່ຢາກໄຫວແດ່ນະ ກະເລີຍແບບຫາໂອກາດຊິເໝາະໆມາຖ່າຍໃຫ້. ນີ້ລະ ເປັນມຸມກວ້າງຍາວ ສຸດລະງົກລະແງກໄປພຸ້ນລະ. ເຮົາກະຕັດໄມ້ເສັງໄຜ່ມາ ວ່າຊິອັດໂຫແດ່ເນາະ. ດຽວຄລິບອັດໂຫເຮົາກະຈັກຊິໄດ້ຖ່າຍຫຼືບໍ່. ເນີ້ຍມາຖ່າຍພໍຄ່າວໆ ພໍມີຄລິບລົງນີ້ນະ. ຫຼັກໂຫເຮົາ ແຕ່ຫຼັກໃຫຍ່ໆ ລຸ້ນ 100 ໂລຂຶ້ນໄປ. ນີ້ກະເປັນເວລາຄ່ຳລະ ສ່ວນຍັງດ້ານໜຶ່ງເນາະ ຍັງດ້ານໜຶ່ງກະຍັງບໍ່ທັນໄດ້ເຮັດຢູ່. ເຮົາຊິເຮັດດ້ານນີ້ ແລ້ວກະຕໍ່ຮາວ ຕໍ່ຮາວໃສ່ກ່ອນ. ນີ້ລະ ວິຖີຊີວິດ ເບ້ເຮົາກະນັ່ງໃຫ້ກຳລັງໃຈຢ່າງດຽວເນາະ. ຕອນນີ້ກະຊ່ອງເຮົາກະກຳລັງເຕີບໂຕຂຶ້ນໄປເທື່ອລະເລັກເທື່ອລະນ້ອຍ ແຕ່ກະບໍ່ຫຼາຍເນາະທຸກຄົນ. 3,230 ບໍ ຫຼືວ່າ 240 ນີ້ລະ. ຈັ່ງໃດກໍຂອບໃຈທຸກຄົນເນາະ ທີ່ຍັງຕິດຕາມ ແລ້ວກະກົດໄລ້ ກົດເຂົ້າເບິ່ງໃຫ້ ເບິ່ງຄລິບໃຫ້ເນາະທຸກຄົນ. ຈັ່ງໃດກໍຂອບໃຈທຸກຄົນເນາະ. ດຽວຊິພາທຸກຄົນໄປເບິ່ງອີກເນາະ ກອງໜຶ່ງທີ່ເຮົາຕັດໄວ້. ໄປຈ້ອຍ ໄປບໍ່? ໄປເບິ່ງກໍໄມ້. ແກ້ເກີບເນາະ. ນີ້ເນາະ ສຸດເດັ່ງພຸ້ນເລີຍ. ຈັ່ງໃດກໍຍາມນີ້ກໍ ຊ່ວງນີ້ເປັນຊ່ວງເຫັດອອກເນາະທຸກຄົນ. ຄລິບທີ່ແລ້ວເຮົາລົງ ພໍແຕ່ຍ່າງໄປເຮັດໂຮກຂຸດຫ້ວຍ ຄືກະມີພໍ້ເຫັດເນາະ. ດຽວນີ້ນະ ເຫັດອັນນັ້ນທຸກຄົນເອີຍ ເຫັດປວກ ເຫັດຕາບນີ້ລະ ບ້ານເຮົາເອີ້ນນະ. ນີ້ ກອງທີ່ເຮົານັ້ນໄວ້ ມື້ອື່ນເນາະທຸກຄົນ ມື້ອື່ນເຮົາກໍໄດ້ຈະມາຜ່າເອົາ ຜ່າແລ້ວກໍຍ້າຍໆໆໄປຕາມໂຮນີ້ ກໍເຮົາກໍເອົາເຫຼັກຕໍ່ເນາະ. ບໍ່ງ່າຍເນາະທຸກຄົນ ນາກໍຍັງບໍ່ໄດ້ດຳ ຍັງບໍ່ໄດ້ເຮັດໄຖຫຸດຢູ່ໜ້າບ້ານເຮົານະ. ເຮົາກໍເລີຍຟ້າວເລັ່ງເຮັດໂຕນີ້ ທາງຄລິບທາງຢູທູບເຮົາກໍຄ່ອຍອັບລົງເທື່ອລະໜ້ອຍເນາະ. ຮອດມີເວລາວ່າງກໍຊິຖ່າຍເນາະ ເພາະວ່າເຮົາກະ ແຕ່ຕ້ອງໄດ້ຖ່າຍຢູ່ຕະຫຼອດນະ ເພາະວ່າຄັນບໍ່ໄດ້ຖ່າຍນີ້ ໂອ້ ບໍ່ຄັກເນາະ. ຄືແບບເຮົາກິນເຂົ້ານີ້ລະ ກິນເຂົ້າແລ້ວບໍ່ໄດ້ກິນນ້ຳນະ ບໍ່ແລ້ວ. ເຮົາຕ້ອງມີແຕ່ຢາກຖ່າຍເລື້ອຍໆ ແຕ່ກະເອົາເວລາສ່ວນໜຶ່ງໄປເຮັດວຽກນຳເນາະ ເຮົາກະບໍ່ໄດ້ຄ່ອຍມີເວລາລົງຄລິບ ເຮັດຄລິບປານໃດເນາະ. ກະປະມານນີ້ແຫຼະທຸກຄົນ ນີ້ເນາະ ບໍ່ໄດ້ເອົາຫ່າງ ເຮັດຖີ່ໆນະ ຊອງຄືປະມານເທົ່າໃດວະ ປະມານ 40 ເຊັນນະ ສ່ຳນີ້ນະ. ບ່ອນຫ່າງ ບ່ອນຖີ່ ບ່ອນເປກໄປ ນີ້ ດຽວລໍຊົມເບິ່ງເນາະທຸກຄົນ ວ່າເຮົາຊິມີແຜນ ມີໂຄຕ້າຊິເຮັດຫຍັງແດ່ຢູ່ໃນນີ້ນະ. ຄັນເຮັດໂຮແລ້ວນະ ບາງທີກໍເຮົາກໍຊິປ່ອຍປາເນາະ ແບບໃຫ້ມັນເປັນປ່າເລີຍ ເພາະວ່າທຳມະຊາດບ້ານເຮົາແບບປ່າດົງນີ້ກໍບໍ່ຢາກມີປານໃດເນາະ. ສ່ວນຫຼາຍເຂົາເຈົ້າມີແຕ່ຖາງເຮັດໄຮ່ເຮັດສວນ ປູກຢາງເນາະ ປູກມັນ. ດຽວເຮົາກໍຊິລອງ ຄັນສວນມັນເຮົາພໍ ເຮົາກໍຊິບໍ່ໄດ້ເຮັດຫຍັງເນາະ ບ່ອນນີ້ ຊິປະໃຫ້ມັນເປັນປ່າ ເປັນໄວ້ລ້ຽງງົວເນາະ ໄວ້ຊື້ງົວຊື້ຄວາຍມາລ້ຽງ. ນີ້ລະ ຄົບ 5 ເດືອນ 6 ເດືອນນະ ບໍ່ ລົດໄຖເຮົານີ້. ຮອດຈັກເດືອນແລ້ວວະ ເຮົາຊື້ລົດໄຖນີ້ ຈ້ອຍ? 3-4 ເດືອນ ປະມານ 3 ເດືອນເນາະ ມີແຕ່ລຸຍໄມ້ຕິ້ວ. ນີ້ເນາະ ໂຊນໂທບເຮົາກໍເຮັດໃໝ່ເດີທຸກຄົນເອີຍ ເຮືອນລົດນີ້ ເປັນໄມ້ນັ້ນ ໄມ້ແສນຮຸ່ງບໍ ໄມ້ຢູ່ດົງ. ນີ້ເນາະ ແໜ້ນ ແໜ້ນກວ່າເດີມ. ຈັກໂມງລະ? ໄປເດີ ຕິດລົດບໍ່? ຈັດລົດກ່ອນ. ດຽວຊິໃຫ້ພາທຸກຄົນເບິ່ງຄົນເກັ່ງເນາະ. ໄປ ຊິໃຫ້ເບເຮົາຕິດລົດເບິ່ງເນາະທຸກຄົນ. ດຽວ ບໍ່ຕິດ. ຮະ? ຕິດບໍ່ໄດ້ ມັນຈະໄປຂອດບໍ່ບັງ. ຕິດໄດ້ນະ ມື້ຫັ້ນເຈົ້າຕິດຢູ່. ເອົາເສຍພື້ນ ເສຍພື້ນ. ກຳລັງເມືອ ກຳລັງເມືອ. ມືສະ ມືຊັອກໂກແລັດ. ເຮົາປັບສີເລນກ້ອງໃໝ່ເນາະ ວ່າມັນຍັງມືດໆ ເດ້ທຸກຄົນເອີຍ. ດຽວແລ້ວຄັນເຂົ້າໄປເບິ່ງໃນຈໍໂທລະສັບນີ້ ວ່າມັນໂອເຄຢູ່ບໍ່. ໝູກະທະ ແມ່ຢາກໝູກະທະ ຄລິບໜ້າມີໃຫ້ເບິ່ງນະທຸກຄົນ. ຖ້າຄລິບນີ້ຮອດ 100,000 ວິວ ຊິພາເມຍໄປກິນໝູກະທະ. ໂອ້ ກໍຈະບໍ່ໄດ້ກິນ. ອໍ ໄດ້ກິນນະ. ຄັນຄລິບນີ້ຮອດ 100,000 ວິວນະ ພາເມຍໄປກິນໝູກະທະອີ່ຫຼີ. ເຈົ້າຊິແຊຂ້ອຍບໍ່? ເດີນທາງຍາວ. ໂອເຄເນາະທຸກຄົນ ຝາກກົດໄລ ກົດແຊ ກົດຕິດຕາມເດີເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ ແລ້ວພໍ້ກັນຄລິບໃໝ່ຄືເກົ່າ.